ເຫັນພາບຕົວເອງໃນມື້ນີ້ແລ້ວ ໂອ້ຍ ເໝືອນຝັນເລີຍທຸກຄົນເອີຍ ເໝືອນຝັນ. ນີ້ເລີຍສິ່ງທີ່ມັກ ໂອ້ ມັກສຸດໃຈລະ ເໝືອນຝັນເລີຍຕອນນີ້ນະ ຄິດວ່າຕົວເອງຝັນຢູ່ໄດ໋ນີ້. ນີ້ ຫ້ອງເທຣດເນາະ ເທຣດພັດໄດ້ກຳໄລອີກບາດນີ້ເນາະ. ມື້ນີ້ໄດ້ 150 ປາຍ ແຕ່ຈ່າຍໄປແລ້ວ 100 ຫຼຽນເນາະ. ຊີວິດໃນຝັນ ໂອ້ ມີຫ້ອງເທຣດ ມີໝາກໄມ້ແຊບໆກິນແບບນີ້ທັງຂ້າງ ແລ້ວກະເຮັດວຽກໄປນຳນີ້ນະ ມັນເໝືອນຝັນເມື່ອກ່ອນເນາະທຸກຄົນ. ຄຳ ໂອ້ຍ ກ່ອນຊິມີເງິນເນາະ ຍາກຫຼາຍເນາະ ແຕ່ວ່າປັດຈຸບັນນີ້ຖືວ່າ ໂອ້ ພໍມີເງິນພໍຫຍັງລະ ຄຳກະເຮັດໃຫ້ຕົວເອງມີຄວາມສຸກທີ່ສຸດທຸກຄົນເອີຍເນາະ. ນີ້ເລີຍຊີວິດໃນຝັນ ເພາະວ່າຄຳວາດຝັນໄວ້ເດ້. ທຸກຄົນເດ້ເທຣດແລ້ວ ທຸກຄົນມີເປົ້າໝາຍໃນຊີວິດຢູ່ບໍ່ເນາະ? ແນ່ນອນທຸກຄົນກໍຕ້ອງມີຫັ້ນແຫຼະເນາະ ເປົ້າໝາຍໃນຊີວິດ. ຄຳກະໜຶ່ງໃນນັ້ນເນາະ ມີເປົ້າໝາຍໃນຊີວິດ. ແຕ່ວ່າອໍເດີນີ້ຄືນິ່ງແທ້ ຄຳກົດໄປແລ້ວເນາະ ໂອ້ ໜ້າຈະເສຍເນາະ. ຄຳກະເທຣດບໍ່ໄດ້ເກັ່ງເດ້ທຸກຄົນ ໄດ້ໆເສຍໆຢູ່ເນາະ. ມື້ນີ້ກະເຫັນບໍ່ ໄດ້ໜຶ່ງ ເສຍໜຶ່ງ ໄດ້ສອງ ເສຍໜຶ່ງ ແບບນີ້ນະ ບໍ່ໄດ້ແບບຈະໄດ້ຕະຫຼອດເນາະ. ອໍເດີນີ້ໄດ້ເດີ ວິນເນາະ ເຫັນບໍ່ 10 ຫຼຽນ ແຕ່ວ່າເງິນມັນບໍ່ຂຶ້ນ ບໍ່ໂຊເນາະ. ຕອນນີ້ກຳໄລມາ 160 ພໍແລ້ວມື້ນີ້ເນາະ. ນີ້ເລີຍຊີວິດໃນຝັນຂອງຄຳ. ດຽວຄຳເຈັດຊິລໍຖ້າເດີ ຈັງຫວະທີ່ວ່າມັນງາມໆ ແລ້ວຊິເອົາມາຝາກມາຕ້ອນທຸກຄົນເດີເນາະ. ນີ້ຄຳຄິດວ່າຊີວິດໃນຝັນເນາະ. ຕອນນີ້ດຽວຄຳລໍຖ້າອອກອໍເດີອີກອໍເດີໜຶ່ງ 25 ຫຼຽນເນາະ. ລໍຖ້າອອກອໍເດີອີກອໍເດີໜຶ່ງເນາະ. ດຽວລໍຖ້າໄປນຳກັນທຸກຄົນວ່າຈະໄດ້ບໍ່ອໍເດີນີ້ເນາະ. ຕອນນີ້ຕະຫຼາດກຳລັງຫຼຸດໂຊນລົງມາ ດຽວເຮົາລໍຖ້າແລ້ວກະມາອອກອໍເດີ 25 ຫຼຽນນຳກັນເນາະ. ນີ້ເລີຍ ຈັກໜ່ອຍໄປກິນປີ້ງເປັດແຊບໆອີກ. ໂອ້ຍ ໃຊ້ຊີວິດສະບາຍໆທຸກຄົນ ບໍ່ໄດ້ລຽບຫຼູອີ່ຫຍັງ ຄຳບໍ່ໄດ້ມີອີ່ຫຍັງທຸກຄົນເນາະ. ກະໃຊ້ຊີວິດທຳມະດາ ຫາເງິນໄປແຕ່ລະມື້ກະໄດ້ແດ່ເສຍແດ່ເນາະທຸກຄົນເອີຍເນາະ. ກະມີເປົ້າໝາຍໃນຊີວິດໄປເນາະ ພໍໃຫ້ມີແຮງບັນດານໃຈເນາະທຸກຄົນເອີຍ. ຄົນເຮົາຕ້ອງມີເປົ້າໝາຍໃນຊີວິດເດ້ເນາະ. ຄຳກະເປັນຄົນໜຶ່ງຫັ້ນແຫຼະເນາະ ຢາກມີບ້ານຢາກມີລົດຄືກັນເນາະ ໃຜກະຕັ້ງເປົ້າໝາຍແບບນັ້ນຄືກັນ. ຄຳເຊື່ອໝັ້ນເລີຍວ່າໃຜທີ່ວ່າມາສູ້ງານຢູ່ພີ້ນະເນາະ ກະຕ້ອງແບບມີຄວາມຝັນຄືກັນແຫຼະ. ອໍເດີນີ້ຊື້ເນາະ ອໍເດີນີ້ຊື້ຂຶ້ນເດີທຸກຄົນເດີ. ມັນຕົງເທັກນິກຄຳເປະໆເລີຍ ອໍເດີນີ້ນະເນາະ ຕົງແບບເປະໆເລີຍເດີ. ດຽວຄຳຈະວົງມົນໃຫ້ເບິ່ງເລີຍ ເທັກນິກທີ່ວ່າຄຳໃຊ້ໃນແຕ່ລະມື້ເນາະ. ນີ້ເລີຍ ອໍເດີນີ້ເຮົາດັກຊື້ທຸກຄົນເນາະ. ນີ້ເລີຍ ທັງຂ້າງຍາວ ທັງກາງສັ້ນ ທັງຂ້າງຍາວເດີ. ອໍເດີແບບນີ້ນີ້ດັກຊື້ໄດ້ ຄຳກະລໍຖ້າມາໜ້ອຍໜຶ່ງກະໄດ້ລະ. ອໍເດີ 25 ຫຼຽນ ອໍເດີເປີດນີ້ເດີ ເຮົາເປີດຢູ່ຕອນນີ້ ລໍຖ້າແຕ່ເວລາມັນປິດ ເຮົາກະໄດ້ກຳໄລ. ຖ້າວ່າມັນສະວິງລົງມາ ເຮົາກະຂາດທຶນ. ງ່າຍໆແບບນີ້ລະການເທຣດທຸກຄົນ. ໂອ້ ໄດ້ຫຼືເສຍນໍ? ດຽວມາເບິ່ງກັນ. ເນັດຢາກຊ້າໜ້ອຍໜຶ່ງເດີທຸກຄົນເດີ. ໄດ້ຫຼືເສຍນໍ? ດຽວມາເບິ່ງ. ໂອ້ ສະເໝີ ສະເໝີ 25 ຫຼຽນ ເຫັນບໍ່? ຂາວໆ ເປັນສີຂາວໆແບບນີ້ ມີສະເໝີເດີທຸກຄົນເດີ. ແລະ ຄຳກະບໍ່ໄດ້ມີສ່ວນກ່ຽວຂ້ອງອີ່ຫຍັງກັບແອັບທີ່ຄຳເທຣດນີ້ເດີ. ໃຜຢາກເທຣດແອັບໃດກໍເທຣດເດີທຸກຄົນເດີເນາະ. ຄຳບໍ່ໄດ້ຊັກຊວນອີ່ຫຍັງໃຫ້ທຸກຄົນມາເທຣດ ຫຼືໃຫ້ທຸກຄົນມາເທຣດແອັບນີ້ເນາະ. ເພາະວ່າຄຳເທຣດແອັບນີ້ຍ້ອນວ່າມັນໂອເຄສຳລັບຄຳຊື່ໆເນາະ. ມັນສາມາດຊື້ຂາຍເນາະ ໄວ້ຈ່າຍໄດ້ ສາມາດຖອນເງິນໄດ້ເນາະ. ເທຣດໄດ້ກະສາມາດຖອນໄດ້ແທ້ຫັ້ນນະ ຄຳກໍເລີຍເທຣດຊື່ໆ. ຖ້າວ່າມີ exchange ຫຼື broker ໃດທີ່ດີກວ່ານີ້ເນາະ ກະທຸກຄົນກະແນະນຳຄຳແດ່ເດີເນາະ. ດຽວຄຳຊິໄປເທຣດຕາມເນາະ. ອໍເດີນີ້ກະຄຳກົດຕາມເທັກນິກວອລຸ່ມເນາະ ອໍເດີນີ້ນະເນາະ. ແທ່ງນີ້ຍາວກ່ອນ ແຕ່ວ່າບໍ່ຫຼຸດໂຊນນະ. ດີແທ້ແມ່ນຖ້າຈັງຫວະມັນຢູ່ກາງໆແບບນີ້ໄດ້ ແຕ່ວ່າມາຕ່ຳແບບນີ້ນີ້ບໍ່ໄດ້ເນາະ. ແຕ່ວ່າຄຳກະກົດໄປຊື່ໆເນາະ. ໄດ້ຫຼືເສຍກະບໍ່ເປັນຫຍັງ 25 ຫຼຽນເນາະ. ພາດທຸກຄົນເນາະ ເສຍໄປ 25 ເດີເນາະທຸກຄົນ ເສຍໄປ 25. ຕອນນີ້ກຳໄລເຫຼືອ 135 ເຫັນບໍ່? ຢາກໄດ້ຂອງເພິ່ນມັນຍາກໄດ໋. ໃຜທີ່ເວົ້າວ່າການເທຣດ binary option ມັນຍາກຫັ້ນນະ ທຸກຄົນຢ່າໄປເຊື່ອເດີ ຫ້າມເຊື່ອເດັດຂາດ. ມັນກະມີໄດ້ມີເສຍເບິດ ຂຶ້ນກັບວ່າເວລາໄດ້ແລ້ວເຈົ້າເຮັດຈັ່ງໃດ ເວລາເສຍແລ້ວເຈົ້າເຮັດຈັ່ງໃດ. ໂຕນີ້ມັນຄືປະເດັນເນາະ ໂຕນີ້ມັນຄືປະເດັນ. ດຽວລໍເບິ່ງເນາະ. ໂອ້ ເທັກນິກນີ້ ອໍເດີນີ້ງາມແທ້ວະ ຂາຍເລີຍ. ງາມໆໆ ອໍເດີນີ້ນະ ໝັ້ນໃຈເດີທຸກຄົນເດີເນາະ. ແທ່ງວອລຸ່ມຕ່ຳກ່ອນເນາະ ຫຼຸດໂຊນລົງມາຢູ່ກາງໆນີ້. ໂອ້ ໝັ້ນໃຈ ໝັ້ນໃຈທຸກຄົນເດີເນາະ. ດຽວມາເບິ່ງວ່າຊິລົງມາໄດ້ບໍ່. ດຽວລໍລຸ້ນນຳກັນເດີວ່າມັນຊິລົງມາໄດ້ບໍ່. ອໍເດີນີ້ງາມລະທຸກຄົນເອີຍ 55 ຫຼຽນ ແຕ່ວ່າວິນຫຼືບໍ່ວິນກະຕ້ອງມາລໍເບິ່ງອີກທີໜຶ່ງໄດ໋ທຸກຄົນເອີຍເນາະ. ບາງຄັ້ງນີ້ຕະຫຼາດງາມຕົງເປະ ແຕ່ວ່າມັນກະຄືວ່າແຫຼະເນາະ. ໂອ້ ອໍເດີນີ້ກັບຄືນຊ້ຳທຸກຄົນເອີຍ. ພາດໄປອີກເດີ ພາດໄປອີກເນາະ. ຕອນນີ້ນີ້ກຳໄລເຫຼືອເທົ່າໃດລະ? ເຫຼືອ 80 ເຫັນບໍ່? ລົບລົງມາແລ້ວ ເຫັນບໍ່ທຸກຄົນ? ຄຳຈະໃຫ້ເບິ່ງເດີ ທັງຕອນລົບ ແລະກະຕອນໄດ້ ແລະກະຕອນເສຍເດີ. ບໍ່ແມ່ນວ່າຈະໃຫ້ເບິ່ງແຕ່ຕອນໄດ້ເນາະ ຄຳກໍມີໄດ້ມີເສຍຫັ້ນນະ. ບໍ່ແມ່ນວ່າຈະມີແຕ່ໄດ້ຢ່າງດຽວເດ້ ບໍ່ແມ່ນເນາະ. ອໍເດີນີ້ນີ້ມັນກັບຕົວເນາະ ເຮົາພັດພາດເມື່ອກີ້ນະ ແບບນີ້ລະ ເຮົາບໍ່ຮູ້ອະນາຄົດເດ້ ກໍຍ້ອນເຮົາບໍ່ຮູ້ອະນາຄົດນີ້ແຫຼະ ບໍ່ໃຫ້ເຮົາເສຍຈັ່ງໃດທຸກຄົນເນາະ. ຄຳກະກົດໄປຕາມນີ້ແຫຼະເນາະ ໄປຕາມປະສົບການ ແລ້ວກະຈິນຕະນາການເນາະ. ອໍເດີນີ້ມັນກະລົງມາຄືເກົ່າເນາະ ຖ້າວ່າຄຳວິເຄາະວ່າມັນຈະຫຼຸດໂຊນຂຶ້ນ ດຽວລໍເບິ່ງວ່າມັນຊິໄປຕາມທີ່ຄຳວິເຄາະບໍ່. ຖ້າວ່າບໍ່ໄປ ຄຳກໍຄືເສຍເງິນທັງເບິດທີ່ໄດ້ມາໃນມື້ນີ້ເລີຍເນາະ. ດຽວລໍເບິ່ງວ່າຊິໄປຫຼືບໍ່ໄປເນາະ. ດຽວລໍເບິ່ງ ກິນໝາກໄມ້ຍ້ອມໃຈກ່ອນ. ໂອ້ ໄປແລ້ວຕອນນີ້. ຄັນບໍ່ວິນອໍເດີນີ້ຫຍຸ້ງເລີຍທຸກຄົນເອີຍ. ໂອເຄ ວິນ ວິນ. ສວຍງາມທຸກຄົນ. ຕອນນີ້ໄດ້ກຳໄລ 180. ໂອເຄ ພັກຜ່ອນທຸກຄົນ ເພາະວ່າຖ້າບໍ່ພັກນີ້ຈະບໍ່ເຫຼືອຈັກໜ້ອຍໄດ໋ ຄຳເບິ່ງນີ້ນະ. ຈາກທີ່ວ່າໄດ້ເດັກໄດ້ນ້ອຍກໍດີເນາະ. ພໍແລ້ວທຸກຄົນ ສ່ຳນີ້ນະ. ຄຳຂໍຕົວລາໄປກ່ອນເດີທຸກຄົນ. ເບິ່ງເອົາເດີ ການເທຣດບໍ່ໄດ້ງ່າຍ ບໍ່ໄດ້ຍາກ. ທີ່ສຳຄັນເນາະ ຕ້ອງບໍລິຫານເງິນໃຫ້ມັນເປັນ. ຖ້າວ່າບໍລິຫານບໍ່ເປັນ ຈັ່ງໃດເຈົ້າກໍເສຍເດີ.